ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນທີ່ກຳລັງຮັບຊົມຢູ່ຕອນນີ້ເນາະ. ກໍສຳລັບມື້ນີ້ເຮົາກະຊິພາເບິ່ງລຳເລື່ອງນັ້ນເອງເນາະ. ກ່ອນຊິໄປເບິ່ງລຳເລື່ອງ ເຮົາກໍຕ້ອງມາຈິບລິບ ຫຼືວ່າສົດຈອກຈັກໜ່ອຍໜຶ່ງເນາະ. ໃຫ້ກຽດພ້ອມດ້ວຍທີມງານບາດນີ້ ທີ່ມັນສາວນ້ອຍຄົນງາມເພິ່ນ ຄົນເປັນຕາຮັກກວ່າໝູ່ພຸ້ນລະ ເປັນຕາຮັກປານນີ້. ບັນຍາກາດຊ່ວງນີ້ມອບເປັນພິເສດໃຫ້ພີ່ນ້ອງຈາກທາງເມືອງບາຈຽງຈະເລີນສຸກ ທີມງານສາວນ້ອຍເດີ. ອົກຫັກບໍ່ກ້າບອກຜົວເພິ່ນນະ. ກະເປັນຈັ່ງໃດກັນແດ່ເນາະ ພາບບັນຍາກາດກະຊິປະມານນີ້ເນາະພີ່ນ້ອງເນາະ. ມື້ນີ້ເຮົາກະມາເບິ່ງນຳເລື່ອງ ກະຊິບໍ່ຄືເບິ່ງນຳເລື່ອງປານໃດເນາະ ກະຊິມາແບບວ່າຖ່າຍຄລິບໃຫ້ທ່ານຜູ້ຊົມທ່ານຜູ້ຟັງເບິ່ງເນາະ ວ່າການທີ່ບ້ານເຮົາມີບຸນມີງານ ນີ້ກະຕ້ອງບອກວ່າເປັນບຸນບ້ານເໜືອເນາະ. ກະຫຼັງຈາກທີ່ເສັດບຸນບ້ານເຮົາແລ້ວ ເຮົາກະມາຫຼິ້ນບຸນບ້ານເໜືອ ກະຄືບຸນບ້ານນັ້ນເອງເນາະ. ແຕ່ວ່າມື້ນີ້ເຮົາກະໄດ້ມາຖ່າຍພາບບັນຍາກາດບຸນບ້ານເໜືອໃຫ້ເບິ່ງເນາະ. ຫຼັງຈາກທີ່ບ້ານເຮົາຈົບສິ້ນເປັນຮຽບຮ້ອຍແລ້ວ ເຮົາກະມາບຸນບ້ານເໜືອ. ກະນີ້ແຫຼະ ພາບບັນຍາກາດຄົນເບິ່ງນຳເລື່ອງເນາະ ກະມີທັງເບິ່ງ ແລ້ວກະມີທັງນອນເບິ່ງນຳເນາະ. ກະພາບບັນຍາກາດກະຊິປະມານນີ້ ຢາກໃຫ້ທຸກຄົນໄດ້ເຫັນໄດ້ເບິ່ງ ຫຼືວ່າເກັບພາບບັນຍາກາດໃຫ້ທຸກຄົນໄດ້ເຫັນນັ້ນເອງເນາະ. ໃຜທີ່ຢູ່ຫ່າງໄກຈາກບ້ານຈາກເມືອງເນາະ ກະນີ້ແຫຼະຄືບຸນບ້ານຫົວສົມ ບ້ານເຮົາເອງເນາະ ກະບໍ່ໄກກັນມາກປານໃດ ຖືວ່າຢູ່ໃນຈຸ້ມດຽວກັນເນາະ. ກະທຳການສະແດງແບບວ່າຄອນເສີດມິນິໄປກ່ອນເນາະ. ລຳເລື່ອງກໍຄົງຊິປະມານເລິກໆເນາະ ແຕ່ວ່າເຮົາກໍຄົງຊິບໍ່ໄດ້ເບິ່ງຂະໜາດນັ້ນເນາະ. ເຮົາກະຊິເກັບພາບບັນຍາກາດເລັກໆນ້ອຍໆ ໃຫ້ທ່ານຜູ້ຊົມທ່ານຜູ້ຟັງໄດ້ເບິ່ງວ່າພາບບັນຍາກາດເປັນຈັ່ງໃດກັນແດ່ເນາະ. ນີ້ແຫຼະເນາະ ພີ່ນ້ອງເນາະ ນຳເລື່ອງບ້ານເຮົາ ຕອນຫົວຄ່ຳເຂົາກໍຊິປະມານຮ້ອງເພງກ່ອນເນາະ ກ່ອນເຂົາຊິເຂົ້າລຳເລື່ອງນີ້ເນາະ ເຮົາກໍວາບມາທີ່ພາບຄົນມາເບິ່ງເນາະ ກໍຊິປະມານນີ້ ທັງມາເບິ່ງ ແລ້ວກະມາໃຫ້ເຂົາເບິ່ງນຳເນາະ ກໍຄືແບບວ່າມານອນຫັ້ນນະ. ມັນກະຊິສະຫຼັບກັນເນາະ ແບບວ່າຜູ້ໃດມີລູກນ້ອຍເດັກແລງກະພາມານຳເນາະ ກະຊິປະມານນີ້ ທັງມາເບິ່ງ ແລ້ວກະເອົາລູກມານອນນຳເນາະ ກະຊິເປັນຄວາມສຸກເລັກໆນ້ອຍໆ ທີ່ແບບວ່າເຮົາບໍ່ໄດ້ມາເສຍເງິນເສຍຄຳເຂົ້າເບິ່ງເນາະ ກະໃຜມີສາດ ມີເສື່ອ ມີໝອນ ມີຜ້າຫົ່ມ ກະຖືມາແຕ່ບ້ານຂອງໃຜຂອງມັນເນາະ. ເມືອກໍເອົາເມືອນຳເນາະ ຖ້າວ່າບໍ່ເອົາເມືອນຳມັນຊິເສຍນະ ມັນຊິຕາມບໍ່ໄດ້ເນາະ ກະຊິປະມານນີ້ ເພາະວ່າພາບບັນຍາກາດຕອນກາງຄືນມັນອາດຊິບໍ່ໄດ້ແຈ້ງປານໃດເນາະ ເຮົາກໍຂໍອະໄພໄວ້ນຳເນາະ ມັນກະຊິເປັນແບບວ່າງານເລັ່ງດ່ວນ ງານດີບແດ່ໜ້ອຍໜຶ່ງເນາະ ມັນກະຊິປະມານນີ້ ເຮົາກໍບໍ່ໄດ້ຕຽມ. ກະຕ້ອງບອກວ່າລຳເລື່ອງກໍຕ້ອງມີວົງດົນຕີ ຫຼືວ່າເອເລັກໂທນບ້ານເຮົານັ້ນເອງເນາະ ກະສອງວົງຢູ່ນຳກັນ ຫຼືວ່າຫັນຂ້າງໃຫ້ກັນ ຫັນຫຼັງໃຫ້ກັນນັ້ນເອງເນາະ. ກະນີ້ເຮົາກໍຊິພາມາເບິ່ງໃນງານດຽວກັນນະເນາະ ກໍຊິມາເບິ່ງວົງດົນຕີ ຫຼືວ່າເອເລັກໂທນບ້ານເຮົານັ້ນເອງເນາະ. ນີ້ກໍຄືພາບບັນຍາກາດ ຄົນມາຊຸມມາແຊວ ສ່ວນຝ່າຍນີ້ກໍຄືແບບວ່າສາຍກິນເບຍເນາະ ແບບວ່າມານັ່ງກິນເບຍເຕັ້ນໂດຍສະເພາະເນາະ. ກໍຝັ່ງນີ້ກໍເປັນຝັ່ງແບບວ່າຄົນເມົາໄມ້ມາຢູ່ແຖວນີ້ເນາະ ຫຼືວ່າໄວລຸ້ນ ຄົນເຖົ້າຄົນແກ່ ກະໃຜມັກມ່ວນກະທາງນີ້ເນາະ. ທາງນັ້ນກະເປັນລຳເລື່ອງໃຫ້ທຸກຄົນໄດ້ເບິ່ງ ຫຼືວ່າຜູ້ເຖົ້າຜູ້ແກ່ໄດ້ເບິ່ງລຳນົງລຳເລື່ອງ. ນີ້ກໍຄືແບບວ່າສາຍເຕັ້ນ ສາຍຕືດ ສາຍແບບວ່າສອດແຈ້ງ ຫຼືວ່າເມົານັ້ນເອງເນາະ. ນີ້ແຫຼະເນາະ ຄືພາບບັນຍາກາດໃນງານບຸນ ນານໆຊິໄດ້ແບບວ່າມີເທື່ອໜຶ່ງເນາະ ກະຊິປະມານນີ້ ທັງຜູ້ບ່າວຜູ້ສາວໃໝ່ກະຊິໄດ້ມາຄອມກັນໃນງານແບບວ່າພວກນີ້ເນາະ ກະຊິປະມານນີ້. ບ້ານເຮົາກະບໍ່ມີຫຍັງມາກມາຍ ກະເປັນຄວາມສຸກເລັກໆນ້ອຍໆນີ້ແຫຼະ ເຕັ້ນຢູ່ໜ້າຮ້ານເວທີ ທັງຂີ້ໄງ່ທັງຂີ້ຝຸ່ນ ກະເບິ່ງເອົາໄດ໋ພີ່ນ້ອງເອີຍ ເຕັມໄປຫັ້ນແຫຼະ. ເພາະວ່າຄວາມສຸກທີ່ແບບວ່າໃນຊົ່ວຂ້າມຄືນນັ້ນເອງເນາະ ຄວາມສຸກທີ່ແບບວ່າຂ້າມຄືນນະ ມື້ອື່ນໄປກໍມີແຕ່ວ່ານອນຍາວເລີຍທີດຽວເນາະ ເພາະວ່າເມົານັ້ນເອງເນາະ. ມື້ນີ້ເຮົາກໍໄດ້ມາປ່ວນງານນຳເຂົາ ກໍຊິບໍ່ໄດ້ມີຫຍັງຫຼາຍດອກເນາະ ເຮົາກໍຊິເກັບພາບບັນຍາກາດວິຖີບ້ານນອກ ຫຼືວ່າວິຖີແບບຊົນນະບົດ ຄົນຍັງບໍ່ທັນຈະເລີນປານໃດໃນບ້ານເຮົາເນາະ ກໍຊິປະມານນີ້. ຢາກໃຫ້ທຸກຄົນລຳລຶກເຖິງພາບບັນຍາກາດສະໄໝເກົ່າໆ ຕອນເຮົາຍັງເດັກນ້ອຍ ຕອນເຮົາຍັງບໍ່ທັນໄດ້ໃຫຍ່ຂຶ້ນມາ ບໍ່ທັນໄດ້ມີຫຼາຍຢ່າງເນາະ. ມື້ນີ້ເຮົາກະໄດ້ເກັບພາບບັນຍາກາດ ຫວນຄວາມຄິດສະໄໝກ່ອນກັບສະໄໝນີ້ ມັນແຕກຕ່າງກັນປານໃດເນາະ. ກະຢາກໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ພາບບັນຍາກາດທີ່ເຮົາໄດ້ເກັບມາກະຄືກັນແຫຼະເນາະ ກະເບິ່ງເອົາເນາະ. ກະຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ເນາະ ເພື່ອບໍ່ພາດຄລິບໃໝ່ຂອງເຮົາ. ຮັບຮອງວ່າເຮົາຊິເຮັດໃຫ້ມັນດີຂຶ້ນໄປເລື້ອຍໆເນາະ ຕິຊົມກັນໄດ້ ເພາະວ່າເຮົາເຮັດອີ່ຫຍັງມັນບໍ່ມີອີ່ຫຍັງຊິວ່າລາບລື່ນໄປເລື້ອຍໆເນາະ ມັນຕ້ອງມີອຸປະສັກຫຼາຍຢ່າງ. ນີ້ແຫຼະຄືພາບບັນຍາກາດ ຢາກໃຫ້ທຸກຄົນໄດ້ເບິ່ງເນາະ. ສ່ວນໄຟມິບໆມັບໆນັ້ນກໍຄືວົງລຳເລື່ອງນັ້ນເອງເນາະ ກໍປິ່ນດັງໃສ່ກັນເນາະ. ກະເປັນຈັ່ງໃດກັນແດ່ພີ່ນ້ອງ ມ່ວນຊື່ນກັນຢູ່ບໍ່ເນາະ? ກະສຳລັບຄລິບນີ້ກໍເລື່ອງລາວໂດຍປະມານເນາະ. ສຳລັບໃຜເບິ່ງແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ເນາະ ເພື່ອບໍ່ພາດຄລິບໃໝ່ຂອງເຮົາ. ສຳລັບມື້ນີ້ແລ້ວ ເຮົາກໍຄົງຊິຂໍລາຕົວ ຫຼືວ່າຂໍລາກັນໄປນອນນະເນາະ, ມັນກໍຄົງຊິເດິກແລ້ວນະເນາະ. ມື້ນີ້ເຮົາກໍຄົງຊິຂໍລາທ່ານຜູ້ຊົມ ແລະ ທ່ານຜູ້ຟັງ, ເຈີກັນຄລິບໃໝ່ເດີ, ນອນຫຼັບຝັນດີ.